ຄລິບນີ້ບໍ່ມີຫຍັງຫຼາຍ ຈະມາເຕີມຕົວຟຣີໃຫ້ເບິ່ງທັງສາມຮອບ, ຕົວຟຣີນາຣູໂຕະສອງຮອບ ແລ້ວກະຕົວຟຣີໜ້າໂຫຼດໜຶ່ງຮອບ. ເຮົາຈະເຮັດພາຍໃນຄລິບດຽວໃຫ້ມັນຈົບເລີຍ, ເບິ່ງຍາວໆ ແລ້ວກະຈຶ່ງບໍ່ໄດ້ໄປຄລິກເບິ່ງຫຼາຍຮອບ. ຕົວຟຣີນາຣູໂຕະໃຊ້ 250 ເພັດກັບເຕີມ 250 ເພັດ ຈະໄດ້ຕົວຟຣີມາທັງໝົດປະມານ 29 ໃບ ຫຼື 28 ໃບ. ຕົວຟຣີນີ້ຖ້າເຮົາສຸ່ມດວງດີກໍອາດຈະໄດ້ປະມານ 400 ແຕ້ມ, ຖ້າດວງຊວຍກໍອາດຈະໄດ້ 200 ຫາ 300 ແຕ້ມ. ສຳລັບສາຍງົບປະຢັດເຮົາແນະນຳເລີຍ, ຕົວຟຣີສອງຮອບຈະໄດ້ແຕ້ມປະມານ 600 ຫາ 800 ແຕ້ມ, ແລ້ວກະເຮົາສຸ່ມມື້ລະຄັ້ງໄປປະມານ 20 ຫາ 30 ມື້ກໍຈະໄດ້ສະກິນໜຶ່ງພໍດີ. ສຳລັບຄົນງົບປະຢັດ ເຮັດວິທີນີ້ຈະໃຊ້ເພັດໄປປະມານ 1000 ປາຍເພັດ 2000 ເພັດ, ຄັນຕີເປັນເງິນກໍປະມານ 400,000 ຫາ 600,000. ເຂົາເອີ້ນວ່າສູດປະຢັດສູດນີ້, ແຕ່ສູດນີ້ໃຊ້ໄດ້ແຕ່ສະກິນໂຕແລກສະກິນດຽວ, ສະກິນທີສອງ ສາມ ສີ່ ຫ້າ ແມ່ນຈະບໍ່ສາມາດໃຊ້ວິທີນີ້ໄດ້. ແຕ່ສຳລັບດວງຊວຍຄືເຮົາ ສ່ວນຫຼາຍກໍໄດ້ເຕີມອັດເອົາເບິດຄືເກົ່າ. ສຸ່ມໄປ 1200 ຄັ້ງ ຫຼືວ່າປະມານ 6-7 ໝື່ນເພັດ ມັນບໍ່ອອກໃຫ້ຈັກໂຕເລີຍສະກິນ. ອັນນີ້ແຫຼະເຂົາເອີ້ນດວງຊວຍຂອງແທ້ເນາະ. ຄົນອື່ນເຂົາສຸ່ມປະມານ 30,000 ກວ່າເພັດ ເຂົາກໍໄດ້ສະກິນໜຶ່ງແລ້ວ, 60,000 ເພັດນີ້ເຂົາໄດ້ສອງສະກິນ. ແຕ່ສຳລັບໃຜທີ່ຕິດຕາມເຮົາ ເຮົາສຸ່ມມາ 60,000 ເພັດ ຄລິບກ່ອນໆຫັ້ນ ບໍ່ໄດ້ຈັກສະກິນເລີຍ 60,000 ເພັດ. ດວງເຮົານີ້ຂຶ້ນຊື່ເລື່ອງເກືອຢູ່ແລ້ວ. ສຳລັບໃຜທີ່ຕິດຕາມມາດົນກໍໜ້າຈະຮູ້ດີ ເຮົາເໝົາຕູ້ທຸກຄັ້ງ ເພາະວ່າສຸ່ມມັນບໍ່ເຄີຍອອກຈັກເທື່ອ. ບໍ່ແມ່ນວ່າສະເພາະແຕ່ຕອນເຮັດຄລິບໄດ໋, ຕັ້ງແຕ່ຫຼິ້ນມາເລີຍທີ່ດວງບໍ່ດີ ສະກິນບໍ່ອອກ. ເຫັນຜູ້ໜຶ່ງລາວເຕີມໄປໝື່ນກວ່າເພັດ ລາວອອກສອງສາມໂຕ, ລາວແຕ້ມຄໍເລັກຊັນພໍໆກັບເຮົານີ້ແຫຼະ ແຕ່ເຕີມຫ່າງກັນຫຼາຍ ເພາະວ່າລາວດວງດີ. ພວກເຈົ້າເຫັນແຕ້ມຄໍເລັກຊັນມັນທໍ່ກັນ ແຕ່ບໍ່ໄດ້ໝາຍຄວາມວ່າເຕີມສ່ຳກັນເດີ, ເພາະວ່າບາງຄົນເຂົາເຈົ້າດວງດີອີ່ຫຼີ ແຕ້ມຄໍເລັກຊັນເຂົາເຈົ້າອາດໃກ້ຄຽງເຮົາ ແຕ່ເຂົາເຈົ້າເຕີມໜ້ອຍກວ່າເຮົາເປັນເຄິ່ງກໍຍັງມີ. ມີຜູ້ໜຶ່ງລາວເຕີມໝື່ນກວ່າເພັດ ລາວຍັງໄດ້ຄົບສີ່ໂຕ, ບັດເຮົາເຕີມ 60,000 ເພັດຈຶ່ງຄົບເບິດທຸກໂຕ. ນີ້ແຫຼະເນາະ ດວງຄົນເຮົາມັນບໍ່ທໍ່ກັນ. ກໍຄືວາສະໜາຄົນເຮົານີ້ແຫຼະ, ບາງຄົນເກີດມາລວຍ ບາງຄົນເກີດມາທຸກ, ບາງຄົນກໍໄດ້ຢູ່ຄອບຄົວປານກາງ. ນີ້ແຫຼະເຂົາເອີ້ນດວງໃຜດວງມັນ. ສຳລັບກິດຈະກຳໂຕກົບ ຫຼືວ່າໜ້າໂຫຼດນີ້ ມັນຈະໃຫ້ເຕີມ 500 ເພັດ, ມັນຈະບໍ່ມີໃຫ້ກົດໃຊ້ 500 ເພັດ, ມີແຕ່ເຕີມຢ່າງດຽວ. ມັນຈະໄດ້ຕົວມາໜ້ອຍ ປະມານ 10 ປາຍຕົວ ຫຼືວ່າບໍ່ຮອດ 10 ນີ້ແຫຼະ ຈື່ບໍ່ໄດ້. ເຮົາກໍເຕີມອັດເອົາຫຼາຍ. ໂອ້ ສະເພາະກິດຈະກຳໂຕກົບກັບໜ້າໂຫຼດນີ້ ເຮົາເບິດໄປ 20,000 ເພັດພຸ້ນເດ້ຫັ້ນ. ຕົວຟຣີກໍບໍ່ໄດ້ຊ່ອຍຫຍັງ, ເຕີມຫຼາຍແລ້ວກໍໄດ້ແຕ້ມໜ້ອຍ. ໂຕກົບກັບໜ້າໂຫຼດສອງອັນກັບຮູບປັ້ນໃນຫັ້ນເບິດໄປປະມານ 20,000 ເພັດ. ຄັນຕີເປັນເງິນສະເພາະໜ້າໂຫຼດຫັ້ນກໍປະມານ 6 ຫາ 7 ລ້ານ ຖ້າເຕີມຮ້ານນອກ. ຖ້າເຕີມຜ່ານໂຕເກມ ຫຼືວ່າຄູດາຊອບ ກໍຊິເບິດໄປປະມານ 7-8 ລ້ານພຸ້ນແຫຼະ. ໂຕສະກິນໂຕກົບນີ້ ເຮົາຍັງຂາດຮູບປັ້ນຄາຄາຊິກັບຮູບປັ້ນຊາຊິເກະ, ເຮົາຍັງຊິເຕີມເອົາຢູ່ອີກ 360 ແຕ້ມ. ໜ້າຈະໃຊ້ເພັດອີກປະມານ 1000 ຫາ 2000 ເພັດ ຫຼື 3000 ເພັດນີ້ແຫຼະ. ຈັ່ງໃດເຮົາກໍເຕີມເອົາຢູ່ແລ້ວ. ອັນນີ້ແມ່ນຮອບທີສອງຂອງນາຣູໂຕະ ຕົວຟຣີ ມັນໃຫ້ເຕີມ 250 ເພັດກັບໃຊ້ 250 ເພັດ. ຕົວຟຣີຮອບສອງນີ້ແຮ່ງໂຄດເກືອ, ແຕ້ມມີ 697, 1697. ສຸ່ມໄປສຸ່ມມາໄດ້ແຕ່ 2000 ແຕ້ມ, ຂຶ້ນມາແຕ່ 300 ແຕ້ມ. ນີ້ແຫຼະ ໃຜໄດ້ດວງຟຣີມັນກໍຂຶ້ນນຳດວງອີກຄືເກົ່າ ວ່າເຮົາຊິໄດ້ບໍ່ ແຕ້ມຫຼາຍບໍ່ ຫຼືໜ້ອຍບໍ່ ຫຼືວ່າມີຕົວລະຄອນອອກບໍ່. ນີ້ແຫຼະ ເຮົາເຮັດໃຫ້ເບິ່ງແລ້ວວ່າຕົວຟຣີສອງຮອບມັນຈະໄດ້ແຕ້ມປະມານ 700 ຫາ 800, ສ່ວນຂາດອີກ 400 ເຮົາກໍເຕີມມື້ລະຄັ້ງເອົາ ກໍໄດ້ສະກິນໜຶ່ງແລ້ວ ສຳລັບຄົນງົບປະຢັດ. ໜ້າໂຫຼດກໍຄືກັນ, ເຖິງຕົວຟຣີມັນຊິໃຫ້ໜ້ອຍ ສຸ່ມມື້ລະຄັ້ງໄປ ມັນກໍເກືອບໃກ້ຮອດແລ້ວ, ບັດໃກ້ມື້ເບິດມື້ສຸດທ້າຍ ເຮົາຈຶ່ງເຕີມອັດເອົາກໍໄດ້. ສຳລັບຄົນງົບປະຢັດ ຢາກໄດ້ທັງສະກິນໜຶ່ງ ແລ້ວກໍໜ້າໂຫຼດອັນໜຶ່ງ, ຢ່າລືມໄປຕິດຕາມເພຈຂາຍຄອມຂອງເຮົາ ມີແຕ່ບອດຈຳໜ່າຍຄອມພິວເຕີ.